50 ຊີ້. ໂດຍ. ກາງຄືນແຮງບໍ່ວ່າ ຍັງມັນລຸກກໍລຸກບໍ່ໄຫວ. ໂດຍ. ນອນກໍຫາຍໃຈບໍ່ໄດ້ ລຸກ ໂອ້ ບໍ່ໄດ້ຫຼັບໄດ້ນອນ ກາງຄືນກໍ ບໍ່ ຄັນວ່າໂຮງໝໍໃກ້ໆນີ້ ກໍໃຫ້ເພິ່ນໃສ່ອົກຊີກໍໄຄແນ່ນີ້ນະ ມັນໄກໂພດໂຮງໝໍ. ໂດຍ. ແຕ່ບ້ານຫາໂຮງໝໍກໍຄືບ່າວບຸນຄົງວ່າແຫຼະ ຈຳນວນເງິນໂຕເຮົາຈ້າງລົດກໍລ້ານປາຍນະ. ໂດຍ. ເພື່ອກໍຊິໄປຮອດໂຮງໝໍກໍ ໂອ້ ບັກໄກໆ ເຮັດແນວໃດ ໂອ້ຍ ຍາກນຳເຈັບໄຂ້ນີ້ແຫຼະ ບ້ານເພິ່ນ ຄັນໄປຢູ່ແຖວນີ້ກໍໄຄແນ່ ໂຮງໝໍໃກ້ໆນີ້ເນາະ. ມາພີ້ຫຼາຍ ນີ້ມາເບິ່ງລຸງນີ້ຫຼາຍ ໄປ ນາງ ນາງ ມາພີ້ ມາພີ້ຫຼາຍ ມາເບິ່ງລຸງນີ້ຫຼາຍ. ເອົາ ເປີດຄລິບເປີດພາບມາກະມາພົບມາພໍ້ກັບບ່າວບຸນຄົງຄືເກົ່າພີ່ນ້ອງເອີຍ. ຕອນນີ້ເຮົາກະຢູ່ເຮືອນເນາະພີ່ນ້ອງ ກະເອົານ້ອງນຸດດານີ້ແຫຼະ ເອົາຄົນນ້ອຍເນາະ ເພາະວ່າແມ່ເພິ່ນກະໄປຫາໜໍ່ໄມ້ເນາະ ຫາໜໍ່ໄມ້ ຫາຢູ່ຫາກິນນີ້ແຫຼະພີ່ນ້ອງ. ເອົາ ສະບາຍດີປ້າລຸງກ່ອນລູກ ເອົາ ສະບາຍດີປ້າລຸງກ່ອນ ເອົາ ໄປ ພຸ້ນ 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 ສະບາຍດີປ້າລຸງກ່ອນ. ໂດຍ ສະບາຍດີ ເອົາ ສະບາຍດີນະ ສະບາຍດີ ເຮັດແບບນີ້ ເອົາ ສະບາຍດີເດີປ້າລຸງ ສະບາຍດີ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ນ້ອງໄຊຄືເກົ່າເນາະ. ຕອນນີ້ກະອາດຊິໂທເບິ່ງທາງລຸງເພິ່ນເນາະ ເພາະວ່າລຸງເພິ່ນກະໃຫ້ທາງນ້ອງດາວນີ້ແຫຼະກັບບ້ານ ແລ້ວກະບ່າວບຸນຄົງ ແຕ່ວ່າບ່າວບຸນຄົງກະຄືຊິບໍ່ລົງມາດອກ ເພາະວ່າມັນບໍ່ມີເງິນຊິໃຊ້ຈ່າຍແນວ ກະມີແຕ່ວ່າຊິລອງຢືມເບິ່ງເງິນເຂົາເຈົ້ານີ້ແຫຼະ ຊິໃຫ້ທາງນ້ອງດາວລົງໄປແຫຼະ ເພາະວ່າລຸງເພິ່ນກະເຈັບອາການໜັກເນາະ ເພາະວ່າ 2-3 ມື້ນີ້ແລ້ວ ເຈັບໜັກ ເພາະວ່າຫາຍໃຈຜືດຄືເກົ່າພີ່ນ້ອງ ແຕ່ວ່າອັນນີ້ຊຸດນີ້ໜັກເພິ່ນວ່າເນາະ ກະແບບວ່າເຂົ້າກະກິນໜ້ອຍດຽວເນາະ ກະກິນແບບວ່າກິນເຂົ້າປຽກຫຍັງນີ້ແຫຼະເນາະ. ສະບາຍດີປ້າລຸງກ່ອນລູກ. ໂດຍ ສະບາຍດີເດີ. ກະຊິລອງໂທຖາມເບິ່ງເພິ່ນເນາະ. ເຕັ້ນເລີຍລູກ ເຕັ້ນເລີຍ. ແຕວ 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 ເບິ່ງ ໂທຫາລຸງກ່ອນລູກ. ໂທຫາລຸງກ່ອນເດີ. ຮາໂລກ່ອນເດີ. ໂທຫາລຸງກ່ອນເນາະ. ດົນເຮົາກະບໍ່ໄດ້ໂທຫາເພິ່ນເນາະ ແຕ່ວ່າທາງນ້ອງດາວເພິ່ນໂທຫາ. ເອົາ ເອົາ ເບິ່ງ ໂທຫາລຸງກ່ອນລູກ. ໂທຫາລຸງກ່ອນເດີ. ເອົາ ໂທຫາ ໂທຖາມກ່ອນເນາະ. ແລະກະ ໂດຍ ໂດຍ ເປັນຈັ່ງໃດລຸງ? ເອົາ ຊິເປີດໄຟກ່ອນ. ໂອ້ຍ ໂດຍ ເຮັດຄລິບເດີລຸງເດີ. ກິນນ້ຳ ກິນນ້ຳບໍ່? ສະບາຍດີ FC. ໂດຍ. ກິນນ້ຳ. ໂດຍ ກິນນ້ຳກໍໃສ່ທໍ່ພີ່ນ້ອງ. ຄວາມແບບວ່າກະໜັກເຕີບເພິ່ນກໍໄດ້ພີ່ນ້ອງ. ໂອ້ ຢູ່ນີ້ກະທ້ອນແສງພີ່ນ້ອງເນາະ. ແລ້ວກໍພາກັນເມືອ. ໂອ້. ຫຼາຍຕາມເມືອ. ລຸງກໍກິນເຂົ້າແດ່ບໍ່? ຈັກຊິວ່າຈັ່ງໃດແຫຼະ ເຮົາກະມີທາງ ເປັນແນວໃດ ບໍ່ໄດ້ໄປໂຮງໝໍບໍ່? ໝໍກໍໄປມື້ນັ້ນກໍບໍ່ມີເງິນແດ່. ບໍ່ໄດ້ ເຂົາສັ່ງ ບໍ່ໄດ້ເລີຍ. ໂດຍ ເບິ່ງກ່ອນ ມັນສະທ້ອນແສງພີ່ນ້ອງ ຊິໂທ ຢູ່ໃນນີ້ແຫຼະ ເພາະວ່າມັນສະທ້ອນແສງເນາະ. ເປັນໄງຊີເອີຍ ທຸກຄົນສະບາຍດີບໍ່? ໂອ້ຍ ເພິ່ນກະສະບາຍດີຢູ່. ເປັນແນວໃດອາການນີ້ກະ ແບບວ່າ ຕອນນີ້ກັບຕອນນັ້ນເປັນແນວໃດ ຕອນນີ້ບໍ່ ແບບວ່າ? ມັນກະໜັກໄປ ໜັກໄປນັ້ນແຫຼະ. ໂດຍ. ແບບດູແລ້ວເບິ່ງ ຄັນມີບຸນຄິວນຳ ມີບຸນແລ້ວກະຊິບໍ່ເຫັນໂລກແລ້ວ. ຈັກຊິວ່າຈັ່ງໃດເນາະ ເພາະວ່າ ເພາະວ່າເພິ່ນກະກິນນ້ຳກະກິນໃສ່ທໍ່ເນາະ ເພາະວ່າກິນບໍ່ໄດ້. ຈັກຊິວ່າຈັ່ງໃດ ລົງໄປກະເຮົາກະຄືວ່າແຫຼະ ກະບໍ່ມີເງິນແດ່ ຢາກລົງໄປເນາະ. ໄປບໍ່ວຽກງານມາຫຍັງ ເຮົາກໍບໍ່ໄດ້ເຮັດວຽກເລີຍເນາະ ມີແຕ່ວ່າເຮັດຢູທູບ ແຕ່ວ່າເງິນຢູທູບກໍຍັງບໍ່ມີເນາະພີ່ນ້ອງ. ຈັກຊິວ່າຈັ່ງໃດ ມີແຕ່ເບິ່ງເພິ່ນແບບນີ້ແຫຼະພີ່ນ້ອງ ຢາກລົງໄປຢູ່. ມີແຕ່ນ້ຳຕາຕົກມາ. ເຫັນ FC ບໍ່ໄດ້ເຫັນແລ້ວ. ຢາກເຮັດຈັ່ງໃດ ອັນນີ້ບໍ່ຮູ້ເລີຍ. ໄປໂຮງໝໍເພິ່ນວ່າແນວໃດ? ອັນນ່າ ລຸງໄປໂຮງໝໍເພິ່ນວ່າແນວໃດ? ໃຫ້ເປີດເພງຫາ ປິດກ່ອນເພງ. ສຽງໂທລະສັບໃຜກ່ອນນະຮະ? ສຽງໂທລະສັບໄວບໍ່? ເຮົາກະ ໂອ້ຍ ບໍ່ຮູ້ຈັກຊິເວົ້າ ເພາະວ່າ ໄວເອີຍ ໄວ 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 ໄວບໍ່ໄດ້ຢູ່ບໍ່? ໄວໄປຮຽນບໍ່? ຢາກເບິ່ງລູກເຂົາ ຢາກເບິ່ງ ແຕ່ເຮັດເລີຍ ແຕ່ບໍ່ກັບເລື່ອງ ເຮົາກໍບໍ່ຈັກທາງຊິວ່າເຈັບ ຜົວກໍໄປແລ້ວເນາະ ເພາະວ່າຢູ່ໂຮງໝໍເນາະ ຢູ່ໂຮງໝໍແຖວບ້ານເພິ່ນນີ້ແຫຼະ ເພິ່ນກໍໄປຢູ່ເນາະ. ໂຮງໝໍເມືອງ ລຸງໄປແລ້ວບໍ່? ໃຫ້ເຂົາພາໄປແລ້ວ? ບໍ່ ໄປກໍບໍ່ມີເງິນໄປ ນີ້ໄດ້ ມີແຕ່ເອົາສັກຢາຢູ່ເຮືອນນັ້ນແຫຼະ 1 ແສນ 2 ແສນໄປແຫຼະ. ໂດຍ. ເງິນເດ ມີເງິນກໍຊ່ວຍຜູ້ລະແສນ ຜູ້ລະສິບໄປ ເດ ເງິນມັນນ້ອຍ. ໂດຍ. ໂຕແພດ ຄືບໍລິສັດ ເພາະວ່າບ່າວບຸນຄົງກໍເຂົ້າໃຈຢູ່ເນາະ ເພາະວ່າຄັນວ່າເຮົາໄປກໍອອກແຕ່ບ້ານເພິ່ນ ກໍຈ້າງລົດແຕ່ບ້ານຫາຢູ່ໂຮງໝໍນີ້ແຫຼະພີ່ນ້ອງ ກໍໃຊ້ເງິນກໍ ໂອ້ ລ້ານປາຍ ລ້ານຫ້ານີ້ ລ້ານຫ້າເຮົາກໍຈ້າງລົດເນາະ ແຕ່ວ່າຊື້ຢາຊື້ຫືດນີ້ກໍ ສັກຢາມັນຫຍັງນີ້ກໍຕ່າງຫາກ ເພາະວ່າຕອນນັ້ນກໍດີແຕ່ທາງຜູ້ໃຫຍ່ແມ່ກັບອັນນ່າແມ່ມາລາເພິ່ນເນາະ ກໍບໍ່ໄດ້ອັນນ່າ ບໍ່ລືມບຸນຄຸນເພິ່ນຊ່ອຍມາເນາະ ມາແມ່ມາລາກັບເພິ່ນຊ່ອຍທາງລຸງເນາະ ປິ່ນປົວ ຊື້ຢາຊື້ຫຍັງນີ້ເນາະ ກໍໄຄແດ່ເນາະ ກໍເພິ່ນກໍເມືອ ກໍຢູ່ປະມານໄດ້ເດືອນໜຶ່ງສອງເດືອນ ກໍເອົາອີກແຫຼະ ພະຍາດເພິ່ນກໍຄືເກົ່າເນາະ. ອັນກໍເຮັດ ດຽວເຂົາເຮັດແດ່ ເຂົາບໍ່ເຮັດແລ້ວ ໄປໝົດນີ້ ມັນບໍ່ພໍ ຈັກຊິປົວທາງໃດເນາະ ເພາະວ່າ ໝໍນ້ອຍກໍບໍ່ດີ ທ່ານໝໍເພິ່ນກໍວ່າມີແຕ່ວ່າເປັນຫືດນີ້ແຫຼະ ເປັນຫືດ ແລ້ວກໍປອດເນາະ. ແລ້ວກໍເຮັດຕິດໜີ້ນຳເຂົານີ້ແຫຼະ ຕິດໜີ້ນຳເຂົາ ເຮັດຜີກົວ ໝໍບູໝໍຕົວຫັ້ນກະຂໍນຳເຂົາຕິດໜີ້ແດ່ ບໍ່ເຮັດແລ້ວກະ ໂອ້ ຈັກຊິວ່າ FC ແຕ່ລະຄົນເຮົາກໍພວກສາຍບຸນເຮັດຈັ່ງໃດລູກ ເຫັນ ເຫັນ ເພາະເຮົາແບບວ່າບໍ່ໄດ້ສູ້ໂທທາງລຸງຫະ ໂທແລ້ວກະແບບວ່າໄດ້ຍິນສຽງແບບນີ້ ເຮົາກະ ໂອ້ ຈັກຊິວ່າຈັ່ງໃດຫັ້ນນະ ເຮົາກໍເລີຍແບບວ່າບໍ່ໄດ້ໂທຫາເພິ່ນປານໃດ ມີແຕ່ເພິ່ນໂທຫາທາງນ້ອງດາວພຸ້ນແຫຼະ ເພິ່ນໂທ ເພາະວ່າທາງບ່າວບຸນຄົງເພິ່ນກໍບໍ່ໄດ້ໂທປານໃດ ເພາະລາວກໍຮູ້ຫາຕາແມ່ເສຍໃໝ່ໆ ເພິ່ນກໍແບບວ່າບໍ່ສູ້ໂທເນາະ. ເພິ່ນນີ້ແຫຼະພາກັນເມືອ ມີແຕ່ສອງອັນເຮົາເຮັດອັນໃດ ເພິ່ນກໍຊິໃຫ້ລົງເນາະ ກໍຈັກຊິວ່າແນວໃດ ການໃຊ້ຈ່າຍ ຄັນລົງໄປກໍ ຜູ້ດຽວນ້ອງດາວລົງກໍ ຂ້ອຍກໍແບບວ່າເປັນຫ່ວງລູກຄົນນ້ອຍນີ້ ນຸດດານີ້ ເພາະວ່ານ້ອງດາວເພິ່ນກໍເມົາລົດແດ່ພີ່ນ້ອງ ປະກັນເຮົາໄດ້ບໍ່ຮູ້ເລີຍ. ຈັກຊິວ່າຈັ່ງໃດ ຄັນວ່າຢູ່ໃກ້ໆນີ້ກໍໄຄແດ່ ດູແລເບິ່ງແຍງນີ້ແຫຼະ ນີ້ເຮົາກໍຢູ່ຕ່າງເມືອງຕ່າງແຂວງເນາະ ໂອ້ ເພື່ອຊິໄປຮອດພຸ້ນກະ 3 ມື້ 3 ມື້ກັບ 2 ຄືນນີ້ແຫຼະ ຄືນນີ້ກະເຮົານອນຢູ່ວຽງ ຮອດວຽງກະແຈ້ງກະຕໍ່ລົດ ຄັນວ່າມີລົດໄຟກໍຂີ່ລົດໄຟມາກໍຮອດບ້ານ ຄັນວ່າບໍ່ມີລົດໄຟເຮົາຂີ່ລົດ ອັນນ່າ ຂີ່ລົດເມໄປກະ ໂອ້ ຊິໄດ້ນອນອີກຄືນໜຶ່ງ ຈຶ່ງຮອດບ້ານເພິ່ນເນາະ. ການໃຊ້ຈ່າຍອີກກໍ ໂອ້ ຕອນເຮົາໄປເມືອບ້ານກັບນ້ອງດາວກະປະມານຢູ່ 7 ລ້ານນີ້ເນາະ ແບບວ່າເຮົາຊື້ຢູ່ຊື້ກິນນີ້ແຫຼະ ກະລົດກະບໍ່ປານໃດແດ່ ລົດກະປະມານຢູ່ 6 ລ້ານນີ້ ແຕ່ວ່າເຮົາຊື້ຢູ່ຊື້ກິນແລ້ວກະຊິໝົດສ່ຳນັ້ນແຫຼະພີ່ນ້ອງ. ຕິດໄວ້ຕະຫຼອດ ບໍ່ຕາຍໃຜກໍຕາຍໃຜແຫຼະເບິ່ງ ໄດ້ຕາຍເອົາເມືອແຫຼະ ມີແຕ່ສອນນ້ອງເຮົາ ປ້າ ຄັນວ່າເປັນແນວອື່ນກໍເພື່ອເກັບເງິນເກັບຊັບຫາຄຸນໃຫ້ມັນດີກ່ອນ. ບໍ່ ຄັນວ່າລຸງກໍໄຄແດ່ ກໍຢາກໃຫ້ລຸງມາປົວຢູ່ພີ້ ຢູ່ບ້ານເຮົານີ້ແຫຼະ ແຕ່ວ່າລຸງກໍຍັງແບບວ່າໄປບໍ່ໄດ້ເນາະ. ກໍມີເງິນກໍນັ່ງລົດໄດ້ເສຍ. ໂດຍ ຄັນວ່າປົວຢູ່ນີ້ມັນກໍ ແຕ່ວ່າທາງມໍມັນກະໄກແດ່ ມັນໄກແດ່. ມັນໄກ. ຢູ່ພຸ້ນກະ ໂອ້ ນັ່ງລົດໄດ້ຄືວ່າຫັ້ນແຫຼະ. ນັ້ນແຫຼະ ລຸງກະຂີ່ລົດບໍ່ໄດ້ ດຽວນີ້ກະອາການເພິ່ນກະໜັກພີ່ນ້ອງ. ຢາກໃຫ້ເພິ່ນ ຄັນວ່າອາການໄຄແດ່ກະຢາກໃຫ້ເພິ່ນຂຶ້ນມາເນາະ ເພິ່ນລົງມາຢູ່ທາງບ້ານຂອງບ່າວບຸນຄົງນີ້ກະຊິເບິ່ງປິ່ນປົວອາການລາວ ກະຢູ່ພີ້ກະໄຄແດ່ເນາະ. ຢູ່ພຸ້ນກະປິ່ນປົວມາກະຜູ້ດຽວລາວ ບໍ່ມີໃຜເບິ່ງ ມີແຕ່ເມຍລາວນີ້ແຫຼະເບິ່ງ. ເລື່ອງຄືວ່າແຫຼະ ຂາດເຂີນເລີຍ ເງິນຄຳກະບໍ່ມີ ມີແຕ່ເບິ່ງນີ້ແຫຼະ ເບິ່ງຢູ່ເຮືອນນີ້ແຫຼະ ກະມີແຕ່ວ່າຊິພາໃຫ້ມັນດີເອງນະ ວ່າແນວນັ້ນຊະເນາະ. ກະຈັກເພິ່ນວ່າຊິດີເອງ ແຮ່ງໜັກໄປໜັກໄປແລ້ວເພິ່ນກະໄດ້. ຈັກມື້ແລ້ວເປັນແທ້ນີ້ ໜັກແບບນີ້. ເບິ່ງ ຂໍອະນຸຍາດເອົາມຸກດາກ່ອນ ມາຫາຫຼານນີ້ເດີ. ໄປ ໃຫ້ດີໄວໆເດີລຸງເດີ. ໄປ ໄປ ເອົາໂທລຸງບໍ່ ໂທລຸງເບິ່ງ ເອົາຈັບໂທລຸງ. ເອົາຈັບໂທ ໂທເບິ່ງ ໂທ ຮັລໂຫຼ ໂທ ໂທນະ ໂທ. ຢູ່ດີ ຢູ່ດີ ນີ້ເບິ່ງລຸງນີ້ນະ ລຸງເຈັບແຮນ ແຮນ ລຸງເຈັບແຮນ. ດີໄວໆເດີລຸງເດີ ວ່າຊິເຮັດແນວໃດຊະເນາະ. ເບິ່ງຫຼານກະບໍ່ໄດ້ຮູ້ຈັກຫຍັງເດ້ ບໍ່ຮູ້ຈັກວ່າລຸງເຈັບມັນຫຍັງ ຄິດວ່າລຸງຢອກເດ້ເພິ່ນ. ເບິ່ງຜູ້ ເອົາເອີ້ນລຸງເບິ່ງແຫຼະ ເອີ້ນລຸງເບິ່ງ. ເອົາສະບາຍດີລຸງກ່ອນ ເອົາສະບາຍດີລຸງກ່ອນ ສະບາຍດີ. ສະບາຍດີເດີລຸງ ໄປ ດື້ດີ. ການລົງກະ ເອົາ ກະມີແຕ່ສ່ຳນີ້ເດີລຸງເດີ ກະບໍ່ໄດ້ລົບກວນແຫຼະ ເພາະວ່າລາວກະເຈັບ. ເອົາ ກະມີແຕ່ວ່າໃຫ້ດີໄວໆເດີລຸງເດີ. ໂດຍ ໂດຍ ເອົາ ສູ້ໆນີ້ແຫຼະ ຖືວ່າແນວໃດເຮົາກະໄດ້. ໂດຍ ໂດຍ ໂດຍ. ເອົາ ເອົາ ກະມີແຕ່ສູ້ໆແຫຼະລຸງເອີຍ ເຮັດແນວໃດກະເອົາ. ໂດຍ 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 ເອົາ. ກະປະມານນີ້ແຫຼະ ອາການຂອງລຸງເນາະພີ່ນ້ອງ. ກະຄືບ່າວບຸນຄົງກະໂທຫາເພິ່ນນີ້ແຫຼະເນາະ ເພາະວ່າອາການລາວກະ ໂອ້ ໜັກ. ວ່າຊິໄປໂຮງໝໍກະຄືວ່າແຫຼະ ໃຊ້ຈ່າຍ ເງິນຄຳກະບໍ່ມີ ມີແຕ່ຄືວ່າແຫຼະ ເຈັບຢູ່ພຸ້ນກະ ໂອ້ ໄກແຕ່ໂຮງໝໍພຸ້ນ ຢູ່ໃນນີ້ບ້ານເພິ່ນກະໂຄດຍາກ ທາງກະຍາກ. ມີແຕ່ວ່າເພິ່ນກະມີແຕ່ເບິ່ງຫັ້ນແຫຼະ ຄອບຄົວເພິ່ນກະຄືກັນຫັ້ນແຫຼະ ຈັກຊິວ່າຈັ່ງໃດ ເຮົາເວົ້າ ໂອ້ ຮ້ອນໝົດເລີຍ ໂທຫາເພິ່ນ ຕົ້ນ ຈັກຊິວ່າຈັ່ງໃດ. ນ້ອງດາວເພິ່ນກະມີແຕ່ວ່າໄຫ້ນີ້ແຫຼະ ໂທຫາຈັ່ງໃດກະ ເພິ່ນກະບໍ່ຢາກເວົ້າປານໃດ ກະອີ່ຕົນເນາະ ຕົນອ້າຍນີ້ແຫຼະ. ມີແຕ່ວ່າເຮືອນເພິ່ນກະເຈັບແບບນີ້ຕະຫຼອດ ນັບແຕ່ແມ່ ນັບແຕ່ເອື້ອຍເພິ່ນ ນັບແຕ່ແມ່ ເອື້ອຍ ແລະພໍ່ເນາະ ກະມີແຕ່ແບບນີ້ແຫຼະ ເຈັບ ເຈັບກະເຈັບທໍລະມານນີ້ແຫຼະພີ່ນ້ອງ ເຈັບແບບຫາຍໃຈຜືດນີ້ ທໍລະມານ. ຄັນວ່າຢູ່ໃກ້ໆນີ້ກະໄຄແດ່ ຄືແຖວບ້ານບ່າວບຸນຄົງນີ້ກະໄຄແດ່ ໄຄແດ່ ເພາະວ່າຢູ່ໃກ້ໂຮງໝໍແດ່ ເຮົາກະຊິໄດ້ແບບວ່າ ຄັນວ່າຫາຍໃຈຜືດ ເຮົາກະຊິແລ່ນໄປໂຮງໝໍ ແລ້ວກະໃສ່ອົກຊີ ແລ້ວກະໄຄແດ່ ເພາະວ່າອົກຊີຊ່ອຍນີ້ຢູ່ພຸ້ນ. ໂອ້ ເອົາ ສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງເນາະ FC ໝົດສູ່ຜູ້ສູ່ຄົນທີ່ຕິດຕາມ ແລະ ຮັບຊົມຂອງຊ່ອງບ່າວບຸນຄົງເນາະ. ຂອບບຸນຂອບຄຸນແມ່ໃຈດີໝົດທຸກທ່ານເນາະ. ສຳລັບຄລິບນີ້ ບ່າວບຸນຄົງກັບນຸດດາ ກັບຄຳວ່າສະບາຍດີເດີ. ເອົາ ບາຍບາຍເລີຍ ເອົາ ບາຍບາຍປ້າລຸງກ່ອນ ບາຍບາຍ. ທຸ ທຸ ບັດນີ້ ທຸຍ່າ ໂດຍ ສະບາຍດີ ສະບາຍດີ.